ມາເບິ່ງນຳກັນເນາະ ວ່າຊິໄດ້ກິນບໍ່ປີນີ້ນະ ໝາກໂມທາງຝັ່ງໄທເດີ ອັນນີ້ນະ ພືດທາງຝັ່ງໄທເນາະ ແນວພັນທາງຝັ່ງໄທ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ມື້ນີ້ເນາະພີ່ນ້ອງ ນຸ່ນກໍພາພີ່ນ້ອງເນາະ ເຂົ້າປ່າເດີນເຂົາຄືເກົ່າເນາະ ຕອນນີ້ກໍຄືເດີນທາງມາຮອດນາເປັນທີ່ຮຽບຮ້ອຍເນາະ ເຊິ່ງມື້ນີ້ກໍຄືນຸ່ນກໍຊິພາພີ່ນ້ອງໄປນາຕາມປົກກະຕິເນາະພີ່ນ້ອງ. ກະຍາມເຊົ້າໃນມື້ນີ້ກະມາກະອາກາດກະຄ່ອນຂ້າງຈະຄຶ້ມໆເນາະ ຄືຝົນຊິຕົກ ມື້ຄືນນີ້ຝົນຕົກນອນຫຼັບບັກດີໆເນາະ ຕື່ນເຊົ້າມາມື້ນີ້ ອີ່ພໍ່ກັບອີ່ແມ່ເນາະ ເພິ່ນກະບອກໃຫ້ນຸ່ນຫັ້ນໄປປູກສາລີຊ້ຳເນາະ ບ່ອນທີ່ເຮົາປູກຫັ້ນແຫຼະພີ່ນ້ອງ ເພາະວ່າເບື້ອງໜຶ່ງຫັ້ນນະບໍ່ອອກເລີຍພີ່ນ້ອງເນາະ ອອກແຕ່ເບື້ອງໜຶ່ງ ເບື້ອງໜຶ່ງຫັ້ນບໍ່ອອກເລີຍ ອັນສາລີເຮົາປູກມື້ທຳອິດຫັ້ນນະ ທຳອິດຫັ້ນອີ່ແມ່ວ່າປູກແຕ່ສອງແກ່ນ ສອງແກ່ນເອົາເນາະ ແລ້ວບັດນີ້ເມືອຮອດເຮືອນ ອີ່ພໍ່ວ່າ ໂອ້ຍ ປູກແຕ່ສອງແກ່ນນີ້ ຕ້ອງເຜື່ອນົກເຜື່ອໜູເນາະ ປູກໜ້ອຍຈັ່ງນັ້ນນະ ສົມມຸດວ່ານົກໜູກິນນີ້ໝົດເລີຍເນາະ ບໍ່ມີ. ແມ່ນຄຳອີ່ພໍ່ເວົ້າແທ້ໆເນາະ ກໍຄືເບື້ອງທີ່ນຸ່ນກັບອີ່ແມ່ໄປປູກມື້ທຳອິດຫັ້ນນະ ບໍ່ມີຫຍັງ ແລ້ວກະຊິໄດ້ມາຊ້ອມມາປູກໃໝ່ເນາະ ແຕ່ວ່າເບື້ອງໜຶ່ງຫັ້ນ ເບື້ອງເຮົາມາປູກມື້ທີສອງຫັ້ນ ໃສ່ສາມແກ່ນ ສີ່ແກ່ນ ອອກຫຼາຍພີ່ນ້ອງເນາະ ນົກໜູກິນມັນກໍຍັງເຫຼືອ. ອັນນີ້ຄືເດີນທາງມາຮອດນາເປັນທີ່ຮຽບຮ້ອຍເນາະ ກະເອົາລົດຈັກຄູ່ໃຈມາເໝືອນເດີມ ແຕ່ວ່ານຸ່ນກັບອີ່ພໍ່ບໍ່ໄດ້ຂີ່ລົດນຳກັນ ເພາະວ່າອີ່ພໍ່ເພິ່ນມາແຕ່ເຊົ້າໆພຸ້ນ ເຂົ້າບໍ່ຫໍ່ນ້ຳບໍ່ຫໍ່ເນາະ ມາຊື່ໆນີ້ແຫຼະ ລາວວ່າລາວຢາກມາເບິ່ງອັນຢາງທີ່ສັ່ງມາໃໝ່ໆ ແລ້ວກໍມາປູກ ມັນເປັນຢາງທີ່ແບບວ່າ ມັນເປັນໄມ້ຄ້ອນຫັ້ນນະ ຍັງບໍ່ປົງຕາປົງເອີຍແມ່ນຫຍັງແຫຼະ ເຂົາເຈົ້າຂາຍຖືກ ລາວເອົາມາປູກນຳ ຢ້ານໂຈນມາລັກເນາະ ລາວວ່າ ມາແຕ່ເຊົ້າໆພຸ້ນນີ້ ລາວຢູ່ຫົວພູພຸ້ນແລ້ວ ເຫັນຕັດກົກກ້ວຍແຖວເທິງພຸ້ນ ຕັດກົກກ້ວຍແຖວອັນແຈນັ້ນເນາະ ແລ້ວກໍເລາະເບິ່ງງົວເບິ່ງເອີຍແມ່ນຫຍັງ ເພາະວ່າເຮົາບໍ່ໄດ້ມານີ້ກໍປະມານສອງສາມມື້ຕິນີ້. ນຸ່ນເອົາລົດຄູ່ໃຈມາເໝືອນເດີມ ເປ້ປຸ໋ຍພີ່ນ້ອງ ນຸ່ນຈະເອົາອັນປຸ໋ຍຫັ້ນໄປຫວ່ານຢູ່ນາເນາະ ເຂົ້ານາເຮົານະເດ້ ນຸ່ນເປ້ເຂົ້າ ເປ້ນ້ຳ ເປ້ແນວຢູ່ແນວກິນ ເປ້ປຸ໋ຍ ເປ້ສາລີເນາະ ຄົບທຸກຢ່າງ ບໍ່ແມ່ນເປ້ດອກ ລົດເປ້ ແຕ່ດຽວນີ້ກໍຕົວເອງກຳລັງອີເປ້ຫຍ້າເດ້. ຜູ້ໃດທີ່ແບບວ່າກຳລັງຈິງຈັງກັບຄວາມຮັກ ແລ້ວກໍກຳລັງແບບຈະໄດ້ກິນຫຍ້ານີ້ ອ່ອນໆເລີຍ ກຳລັງເນາະ ກຳລັງແຊບໆເລີຍພີ່ນ້ອງເອີຍ. ບໍ່ໄດ້ໄປງົວທາງນີ້ເນາະ ຫຍ້າງາມເລີຍ ພໍຂີ່ລົດຈອດຕ່າງຫາກ. ສະພາບໜ້າຈະມີຢູ່ປະມານ 5 ໂລນີ້ ຄັນເປ້ແຕ່ເຮືອນມາຄືແຕ່ກ່ອນບໍ່ມີທາງເນາະ ເຮັດຫຍັງກໍເປ້ຢ່າງດຽວ. ໂອ້ ມື້ໃດລາວຕັດກົກກ້ວຍຢູ່ເທິງພຸ້ນ. ບັນຍາກາດຢູ່ນາກະງຽບສະຫງົບພີ່ນ້ອງ ໄດ້ຍິນແຕ່ສຽງນົກສຽງໜູ ສຽງແມງໄມ້ເນາະ. ມື້ຊືນນ້ອງຊາຍລາວກໍມາຕັດຫຍ້າເນາະ ມາຕັດຫຍ້າຄັນນາອີ່ຫຍັງຕ່າງໆ ເພາະວ່າປົກກະຕິປີກ່ອນ ປີແລ້ວປີກ່ອນຫັ້ນນະ ເຮົາພົ່ນແບບວ່າຢາຂ້າຫຍ້າຫັ້ນນະ ແລ້ວຄັນນາມັນເປື່ອຍເນາະ ຄັນນາເປື່ອຍ ບ່ອນໃດກໍເປ ບ່ອນໃດກໍເພ. ປີນີ້ເຮົາກໍເລີຍບໍ່ໄດ້ອັນພົ່ນຢາຂ້າຫຍ້າ ເຮົາເອົາຈາກແບບວ່າເອົາຈັກຕັດເອົາເນາະ ຈັກຕັດເອົາ. ຫຼັງຈາກໄຖແລ້ວກໍພໍ່ແມ່ເຂົາເຈົ້າກໍໄປແປງຄັນ ບໍ່ແມ່ນແປງຄັນນາ ໄປແປງຮ່ອງເໝືອງເນາະ ມື້ໜຶ່ງ ແຕ່ວ່າບໍ່ຮູ້ວ່າມີນ້ຳຫຼືບໍ່ ເພາະວ່ານ້ຳຍັງບໍ່ຮອດແຖວນີ້ເນາະ. ຍາມບໍ່ໄຖຄືວ່າມີນ້ຳດີຄັກເນາະ ໄຮ່ນີ້ ບັດໄຖມານີ້ ເຂົ້ານານະ ພໍດີມື້ນີ້ວັນທີ 19 ເນາະ ເຮົາກ້າວັນທີ 20 ຂອງເດືອນແລ້ວ ອີກໜຶ່ງມື້ຈະຄົບເດືອນພີ່ນ້ອງ. ນ້ອຍຈ່ອຍແຫ້ງ ແລ້ວກໍເຫຼືອງອີກ ອີ່ແມ່ກໍເລີຍຊອກຊື້ປຸ໋ຍເນາະ ມາໃຫ້ນຸ່ນຫວ່ານປຸ໋ຍໃສ່ ລາວວ່າ ບໍ່ຊັ້ນກໍໜ້າຈະບໍ່ງາມ ກ້າຫັ້ນແຫຼະ ມັນເຕ້ຍເນາະ. ທາງລຸ່ມນີ້ບໍ່ງາມ ຢູ່ເທິງພຸ້ນກ້າງາມຢູ່. ດຽວຈະມາຫວ່ານປຸ໋ຍກ່ອນເນາະພີ່ນ້ອງ. ປຸ໋ຍຂອງເຮົາ ປຸ໋ຍບໍ່ຫຼາຍດອກ ແຕ່ວ່າເປັນປຸ໋ຍຫຍັງຫຸ ບໍ່ມີກອກມີກາ ມີແຕ່ແບບນີ້ ເປັນປຸ໋ຍ ອີ່ແມ່ໄປຊື້ນຳນ້າເນາະ ລາວກໍໄປຫວ່ານເຂົ້າກ້າຂອງລາວ ເຫຼືອໜ້ອຍໜຶ່ງ ລາວກໍແບ່ງກັນໃສ່ເນາະ. ນີ້ກໍຈະມາຫວ່ານຢູ່ກ້າຂອງເຮົາ ເພາະວ່າແມ່ຫັ້ນນະ ຍ່າງຫຼາຍບໍ່ໄດ້ແລ້ວ ດຽວນີ້ຫັ້ນນະ ແພດວ່າຍ່າງຫຼາຍບໍ່ໄດ້ ຖ້າແຕ່ແລ້ວນານີ້ ນຸ່ນຊິພາອີ່ແມ່ໄປເຂົ້າໂຮງໝໍນະ ໄປຢູ່ໂຮງໝໍເປັນປະຈຳ. ດຽວມາຫວ່ານປຸ໋ຍນຳກັນພີ່ນ້ອງ ບໍ່ຮູ້ວ່າຊິງາມບໍ່ງາມ. ອັນນີ້ເປັນໄຮ່ທີ່ເຮົາກ້າຢູ່ເທິງນະ ງາມໆ ພີ່ນ້ອງ ແຕ່ວ່າຍັງຫວ່ານໜ້ອຍໜຶ່ງ ເພາະວ່າມັນຍັງເຫຼືອປຸ໋ຍໜ້ອຍໜຶ່ງ. ຢູ່ລຸ່ມນີ້ນຸ່ນບໍ່ຄິດເລີຍ ຄັນວ່າຄືຢູ່ລຸ່ມນີ້ໄດ້ ໜ້າຈະໄດ້ກ້າໃໝ່ເນາະ ທັງຫ່າງທັງນ້ອຍເນາະ ເພາະວ່າມັນໜ້າຈະເປັນຍ້ອນດິນແດ່ ເພາະວ່າເຮົາກ້າຫຼາຍປີເນາະ. ແລ້ວວັນນີ້ກໍຄືບໍ່ເຄີຍກ້າຈັກປີ ປີນີ້ເປັນປີແລກທີ່ເຮົາມາກ້າ ແລ້ວບັດນີ້ຈົນແບບວ່າຢາກຜິດກັນຍ້ອນ ເພາະວ່າໄຮ່ນີ້ຫັ້ນນະ ເອົາຈັກຕັດຫຍ້າຕັດເນາະ ແລ້ວກະເຮົາກໍມາເຄຍອັນແບບຫຍ້າອີ່ຫຍັງອອກຫັ້ນນະ ອີ່ແມ່ວ່າບໍ່ສະອາດ ຢາກໃຫ້ບົກ ຢາກໃຫ້ເຮັດລະອຽດ ແຕ່ວ່ານຸ່ນເຮັດສ່ຳນີ້ກໍໄດ້ແລ້ວ ມັນກໍຈະງາມແລ້ວ ແຕ່ວ່າແມ່ບໍ່ເອົາເນາະ ໄດ້ມາບົກເອົາ ພີ່ນ້ອງ. ໄຮ່ນີ້ນະ ຍາກສຸດໃນການແບບກ່ອນຊິໄດ້ກ້າເນາະ ແລ້ວສຸດທ້າຍກໍຄືງາມ ແຕ່ວ່າໄຮ່ອັນທີ່ແບບວ່າເຮົາເຮັດລະອຽດດີ ບໍ່ງາມເລີຍເນາະ. ເຂົ້າກ້ານີ້ ຄັນວ່າຄືຢູ່ລຸ່ມນີ້ໜ້າຈະໄດ້ກ້າໃໝ່ເນາະ ວ່ານີ້ງາມ. ຫຼັງຈາກຫວ່ານປຸ໋ຍແລ້ວເປັນທີ່ຮຽບຮ້ອຍເນາະ ຂຶ້ນມາເທິງພູແລ້ວ ບັນຍາກາດດີສຸດໆ ພີ່ນ້ອງ ຟ້າລົມຍ້ອຍໆ ເຢັນ ອາກາດເຢັນດີ. ໂອ້ຍເນາະ ບັນຍາກາດແບບນີ້ ເໝາະແກ່ການແບບວ່າຕັ້ງຕູບມາ ຮອດຕູບແລ້ວມານອນ ແຕ່ມາແລ້ວມາເຮັດວຽກເນາະ. ເບິ່ງເດ້ ໃຫ້ເບິ່ງບັນຍາກາດຂ້າງໜ້າເນາະ ເດ້ ທາງນີ້ກໍເປັນນາຂອງສາວແໝ່ມເຂົາເຈົ້າເນາະ ແລ້ວກໍຢູ່ຕິດປ່າແກ່ ແລ້ວກໍຝັ່ງນີ້ກໍເປັນຂອງເຮົາເດ້ ນີ້ເນາະ. ອີ່ພໍ່ນີ້ລົງໄປແປງຄັນນາແລ້ວບັດນີ້ ມັນຍ່າງຂຶ້ນມາຮອດຫົວພູໃຫ້ລາວລົງໄປ. ເຫັນຢາງນ້ອງຊາຍແລ້ວຮູ້ສຶກວ່າມີແຮງເລີຍ ມີຕົ້ນທີ່ແບບຕາຍແດ່ ຍັງແດ່ ແນວໃດກໍມີເນາະພີ່ນ້ອງ ບາງຕົ້ນກໍໃຫຍ່ຈັ່ງນີ້ເລີຍ. ຫາກະປູກສອງກ່ອນເປັນແບບນີ້ເນາະ ຄັນວ່າຄົບຮອບ 1 ປີນີ້ ໂອ້ ໜ້າຈະໃຫຍ່ສູງຢູ່ ເບິ່ງເນາະ. ຕາມນີ້ສີ່ຫ້າຕົ້ນນີ້ຖືວ່າແບບບໍ່ຕາຍຈັກຕົ້ນ ລຽງກັນຕາມນີ້ກະ ອັນນີ້ບໍ່ໄດ້ຕາຍ ມັນລ່ອນແຕ່ອັນໃບມັນຊື່ໆ ປົ່ງໃໝ່ແລ້ວເດ້. ໂອ້ຍເນາະ ອັນນີ້ກະມາຕາຍນີ້ເດ້ ປົ່ງໃໝ່ງາມໆ ເນາະ ຕາມນັ້ນ. ໂຕໃດທີ່ແບບວ່າມັນແຫ້ງເນາະ ມັນຕາຍກະພໍ່ກັບແມ່ມາສັບແລ້ວ ເອົາແບບມັນຍັງບໍ່ໄດ້ປົ່ງມາຫຍັງເທື່ອເນາະ ເປັນໄມ້ຄ້ອນຊື່ໆ ຄືຟືນຫັ້ນແຫຼະ ເຂົາເຈົ້າກໍມາປູກສັບໄປ 200 ນະ ເຂົາເຈົ້າສັ່ງ 200 ແລ້ວກໍມາປູກ ບ່ອນທີ່ມັນຍັງວ່າງແຖວນັ້ນຫັ້ນນະ ເຮົາບໍ່ໄດ້ປູກເດ້ມື້ນັ້ນນະ ເພາະວ່າຢາງມັນບໍ່ພໍເນາະ ໄດ້ຊື້ປູກຂຶ້ນເມືອເທິງຫັ້ນບໍ່ພໍ ແລ້ວບັດນີ້ກະ ໂອ້ຍ ຊື້ແນວແພງກະບໍ່ມີເງິນເນາະ ຊື້ຈະຖືກເອົາ. ເທື່ອແລ້ວເຮົາຊື້ເບ້ຍລະ 40 ພັນເນາະ ເທື່ອນີ້ຊື້ເບ້ຍອັນ 17 ວ່າ 17 ພັນນີ້ແຫຼະເນາະ ຍັງແມ່ນກົກໄມ້ຊື່ໆເນາະ ບໍ່ຮູ້ວ່າປູກແບບສ່ຽງໂຊກ ບໍ່ຮູ້ວ່າປູກແລ້ວມັນກະຊິຟື້ນຂຶ້ນບໍ່ ແຕ່ວ່າມາໂລະເບິ່ງບ່ອນໃດທີ່ແບບວ່າມັນຕາຍເນາະ ເຮົາກໍເອົາໄປສັບປູກສອງຕົ້ນໄປເລີຍເນາະ. ບ່ອນໃດທີ່ແບບວ່າມັນຟື້ນກໍນຸ່ນມາເບິ່ງ ຄືວ່າມີແຮງ ມີແຮງເນາະ ປູກ ເຂົາເຈົ້າວ່າຫຍັງ ກົກ ບໍ່ແມ່ນກົກຢາງພາລາເດ້ ກົກ ATM ປະໄວ້ເວລາແກ່ເຖົ້າມາເນາະ ໄປຮັບຈ້າງຢູ່ນີ້ຢູ່ນັ້ນບໍ່ໄດ້ ກໍມາກຣີດຢາງເປັນຂອງຕົວເອງ ກໍຖືວ່າດີເນາະ ປູກປະໄວ້ ເພາະວ່ານ້ອງຊາຍຄືເວົ້າຫັ້ນແຫຼະ ລາວບໍ່ມີວິຊາອາຊີບ ບໍ່ຮູ້ຊິເຮັດຫຍັງ ຢູ່ບ້ານກໍມີແຕ່ເຮັດຮົ້ວເຮັດສວນຄືກັນໝົດ ກໍຊອກເຮັດເນາະ ປີນີ້ລາວປູກ ປີໜ້ານຸ່ນກໍໜ້າຈະໄດ້ປູກ ຈະຫາເງິນນີ້ແຫຼະ. ຢາກໃຫ້ທຸກຄົນເບິ່ງຄລິບວິດີໂອນຸ່ນແລ້ວ ຢ່າລືມເບິ່ງໂຄສະນານຳແດ່ເນາະ ຊິສະສົມໄວ້ໃຊ້ໜີ້ ບວກຈະປູກຢາງປີໜ້າເດ້. ພໍ່ແມ່ວ່າໃຫ້ປູກແຖວນັ້ນເນາະ ແຖວອັນຫຍ້າແຖວນັ້ນຫັ້ນນະ ແຖວນັ້ນກາຍໄປທາງພຸ້ນ ຕິດຂອງເຂົາເຈົ້າພຸ້ນເລີຍ. ພໍ່ແມ່ບໍ່ໃຫ້ລ້ອມ ແຕ່ວ່າລ້ອມກໍຕ້ອງໄດ້ໃຊ້ເງິນຄືກັນ ລ້ອມຮົ້ວນີ້ກະຊື້ສາຍຖົງໜາມເນາະ ສາຍຖົງໜາມລ້ອມໄປຕາມຮ່ອງເໝືອງນີ້. ທາງຝັ່ງເທິງນີ້ຍັງປູກບໍ່ໄດ້ ຝັ່ງເທິງນີ້ເຂົາເຈົ້າຍັງຊິລ້ຽງງົວຢູ່ ເຂົາເຈົ້າວ່າ. ຝັ່ງລຸ່ມນີ້ໃຫ້ນຸ່ນປູກ ບໍ່ຮູ້ວ່າຊິເຂົ້າຈັກຮ້ອຍ ໜ້າຈະປະມານ 400-500 ຕິເນາະ ແຕ່ກໍປູກປະໄວ້ຊື່ໆ. ຕອນນີ້ກໍຄືພີ່ນ້ອງ ປູກສາລີແລ້ວເປັນທີ່ຮຽບຮ້ອຍເນາະ ສາລີແມ່ນສາລີແນວພັນແບບນີ້. ເທື່ອແລ້ວກັບເທື່ອນີ້ຕ່າງກັນເນາະ ບໍ່ຄືກັນ. ໝົດແລ້ວ ແລ້ວກໍຊິມາກິນເຂົ້າສວຍເດີພີ່ນ້ອງ ເຂົ້າສວຍທີ່ບໍ່ມີຫຍັງເລີຍ. ແມ່ຫໍ່ຫຍັງ ແມ່ເພິ່ນຫໍ່ຂອງກິນມາໃຫ້. ອັນນີ້ນຸ່ນເປ້ຖົງໃຫຍ່ ມັນວ່າມາພີ້ທັງທີເນາະ ກໍຈະເອົາຟອກເອົາຟືນກັບບ້ານ. ຍ່າງປາແຫ້ງທີ່ພໍ່ໄຊຝາກໃຫ້ຢູ່ທາງຝັ່ງໄທເນາະ. ແລ້ວກໍອັນນີ້ມັນກ້ວຍເນາະ. ງ່າຍ ບໍ່ແມ່ນຂົ້ວ ຊີ້ນເປັດ. ໂອ້ຍ ເອົານັ້ນອອກ ເປື່ອນ. ປູກກໍກ່ອນຊິແລ້ວ ປູກແລ້ວ ທຳອິດວ່າຊິໄປຫວ່ານສານໜູກ່ອນ ແຕ່ວ່າບໍ່ໄດ້ ກິນເຂົ້າກ່ອນເນາະ ຫິວເຂົ້າແລ້ວ. ໂອ້ ພີ່ນ້ອງ ສາລີເຮົານີ້ເສຍຫາຍຫຼາຍເຕີບ ມັນແບບວ່າມັນຢູ່ຕິດກັບປ່າແກ່ເນາະ. ແລ້ວບັດນີ້ມີນົກມີໜູ ມີໂຕກະຮອກຫັ້ນຫຼາຍ. ສາລີນັ້ນ ຄັນວ່າປູກນີ້ ຍັງຊິໝົດປະມານສາມຖົງ ຂີ້ຖົ່ວ ຊ້ຳມາປູກໃໝ່ຊັ້ນຊະ. ມັນອອກບາງບ່ອນຫັ້ນນະພີ່ນ້ອງ ແຕ່ວ່າງາມ ງາມ. ມາເດີພີ່ນ້ອງ ກິນເຂົ້າສວຍນຳກັນ ມີປາຍ່າງກັບພິກປົ່ນກັບຊີ້ນ ຊີ້ນເປັດ ແມ່ຫໍ່ມາໃຫ້. ລາວຢູ່ບ້ານເນາະ ເຝົ້າຫຼານ ຫຼານຄວາມຢາກມາ ບໍ່ໃຫ້ມາ ມັນບໍ່ມີທ່ຽງວ່າ. ມາເດີພີ່ນ້ອງ ເຂົ້າສວຍນຳກັນ ກິນແບບບໍ່ມີຫຍັງ. ແລ້ວນີ້ຊິໄປຫວ່ານສານໜູ ແລ້ວກໍຍັງຊິມາປູກອັນມັນແກ້ວ ແລ້ວກໍຊິປູກແຕງໂມ ແຕງໂມທາງຝັ່ງໄທຝາກມາໃຫ້ເນາະ. ຊິລອງປູກຢູ່ແຖວສວນເຮົານີ້ເບິ່ງວ່າມັນຊິເປັນບໍ່ ເພາະວ່າປົກກະຕິຕ້ອງປູກໃສ່ປອກ ໃສ່ປຸຍ ໃສ່ຝຸ່ນຫຼາຍຢ່າງແຫຼະເນາະ ກ່ອນຊິໄດ້ກິນ. ແຕ່ວ່າລອງມາປູກແບບທຳມະຊາດເບິ່ງວ່າມັນຊິອອກບໍ່. ຫຼັງຈາກທີ່ກິນເຂົ້າແລ້ວເນາະ ນຸ່ນກໍຊິມາປູກໝາກແຕງໂມເນາະ ທີ່ພໍ່ໄຊຝາກໃຫ້ເນາະ ໝາກແຕງໂມທາງຝັ່ງໄທເດ້. ອັນນີ້ແມ່ນໝາກແຕງທາງຝັ່ງລາວ ອີ່ແມ່ປູກຫຼາຍແທ້ຫຼາຍວ່າເນາະ. ຄັນອອກໜ່ວຍຈັ່ງຊີ້ ສອງກົກຊີ້ ແນ່ນອນ ງາມແນ່ນອນເດ້. ຕາມນີ້ກໍແມ່ນ ບ່ອນລາວປູກກົກໝາກແຕງໝົດເນາະ ແຕ່ວ່າມັນບໍ່ອອກຫຼາຍພີ່ນ້ອງເດ້. ເຮົາຈະເສຍຫຍ້າເອົາເນາະ ບ່ອນເຮົາປູກແນວຢູ່ແນວກິນຈັ່ງຊີ້ເດ້. ກົກໝາກແຕງປະມານນີ້ແລ້ວເດີພີ່ນ້ອງ. ນຸ່ນກໍຈະເອົາໝາກແຕງໂມນີ້ມາປູກສັບແຖວມັນວ່າງຈັ່ງຊີ້ເນາະເດ້. ບາງບ່ອນມັນກໍບໍ່ມີຫຍັງເລີຍ. ມາເບິ່ງນຳກັນວ່າຜົນລະປູກປີນີ້ຈະໄດ້ກິນບໍ່ໝາກແຕງໂມພີ່ນ້ອງ. ປູກແບບທຳມະຊາດເນາະ. ໂອ້ ແກ່ນມັນເປັນແບບນີ້ເລີຍ ບໍ່ໄດ້ດຳເດ້ ແກ່ນນີ້ເປັນສີນີ້. ລອງປູກເບິ່ງເນາະ ໄດ້ກິນກໍຊິໄດ້ກິນນຳກັນ. ດຽວເຂົາເຈົ້າມາຢາມຊິໄດ້ກິນນຳກັນໄດ໋ນີ້. ໃສ່ລອງເທື່ອລະສອງແກ່ນເບິ່ງ. ສະພາບຫຼັງຈາກທີ່ແລ້ວປູກສາລີ ປູກໝາກແຕງເນາະ ໝາກແຕງໂມ ແລ້ວກະປູກມັນແກວ ຕັດຟືນເຕັມຖົງເປ້. ບໍ່ແມ່ນກັບບ້ານເດີ ຊິໄປຊ່ວຍພໍ່ແປງຄັນນາກ່ອນ. ທຳອິດວ່າຊິເສຍຫຍ້າ ດົນມາ ໂອ້ ຄັນນາກໍບໍ່ແລ້ວ ເຂົ້າກ້າກະອີກມື້ໜຶ່ງກໍຊິຄົບເດືອນແລ້ວເນາະ. ປົກກະຕິກໍ 45 ວັນເຂົາເຈົ້າປູກ ແຕ່ວ່າໜ້າຈະບໍ່ຮອດເນາະ ໜ້າຈະປະມານເດືອນປາຍ 4 ມື້ 5 ມື້ ເຮົາກໍຈະມາກຽມມາປູກແລ້ວ ເພາະວ່າຄືນຸ່ນເວົ້າຫັ້ນແຫຼະ ມີຄົນເຈັບຢູ່ເຮືອນເນາະ ແລ້ວກໍຊິພາໄປໂຮງໝໍແດ່ ກໍເລີຍແບບກະເທີນວຽກແດ່ ຄົນເຈັບກໍເຈັບ ບໍ່ມີຄົນໄປເຝົ້າເນາະ ຫຍຸ້ງຍາກສຸດຊີວິດ. ນີ້ ຕອນນີ້ກໍຈະລົງໄປຊ່ວຍພໍ່ແປງຄັນນາ ເຫັນລາວຂົນຂີ້ດິນຖົມ ເພາະວ່າແຖວນັ້ນມັນເກືອນເນາະ. ແລ້ວກໍຕອນແລງພຸ້ນແຫຼະຈຶ່ງຈະກັບບ້ານ. ຕອນນີ້ກໍໜ້າຈະປະມານ 3 ໂມງມີແລ້ວ.